ປາ ຫາກະຕື່ນນອນບໍ່ ຫຼືວ່າຈັ່ງໃດ? ບໍ່ສະບາຍ. ຂ້ອຍເຫັນຄລິບໃນຄລິບບ່າວແກ້ວເຄີຍໂຕເອີຍ ເຈົ້າເວົ້າວ່າຫຼຸດຄ່າດອງໃຫ້ບ່າວອຸດອນແມ່ນບໍ່? ຈະຫຼຸດອີ່ຫຼີບໍ່? ຫຼຸດເທົ່າໃດ ຈະຫຼຸດໃຫ້ນະ? ຮະ? 30 30. ປົກກະຕິຄ່າດອງເຈົ້າ 50 ຖ້າບ່າວອຸດອນມັກກໍຄືເຈົ້າກໍຫຼຸດ 30. ໂອ້ ໃຈດີເນາະເຈົ້າເນາະ. ມາຢ້ຽມມາຢາມມື້ນີ້ກະເບິ່ງຄລິບບ່າວແກ້ວວິໄລເຄີຍໂຕເອີຍ ທຸກຄົນເອີຍ. ໄດ້ຍິນສາວໂທເວົ້າວ່າຖ້າອ້າຍເພິ່ນມັກກະຫຼຸດຄ່າດອງໃຫ້ເນາະ. ໃຈດີເດີທຸກຄົນ. ມາມື້ນີ້ໄດ້ພໍແຕ່ສາວໂທ ສາວໄທບໍ່ໄດ້ຢູ່ເຮືອນຢູ່ຊານ. ອັນນີ້ຄືຫ້ອງນອນເຈົ້າເນາະ ນີ້ເນາະ. ເມື່ອຄືນນີ້ມີຜູ້ບ່າວມາແຕ່ໃສມາຫຼິ້ນເຈົ້າ? ແຕ່ບ້ານໃດເຂົາເຈົ້າມາຫຼິ້ນ? ແມ່ນ ບ້ານທາງ ບ້ານທາງ ຫຍັງບ້ານທາງ? ກໍເລີຍມາຖາມຂ່າວໆເລື່ອງລາວສາວໂທ. ສາວໂທແອບຮັກອ້າຍເພິ່ນຫຼາຍ ບໍ່ວ່າຈະເປັນສາວໄທກໍແອບຮັກພີ່ນ້ອງ. ໂອ້ ເສັ້ນທາງພີ່ນ້ອງເອີຍ ເສັ້ນທາງເດີນທາງໄປໝູ່ບ້ານແກ້ງອາລ່ອງ. ໂອ້ຍ ພີ່ນ້ອງເອີຍ ໂຢ ໂອ້ ເພື່ອຊິຮອດໝູ່ບ້ານແກ້ງອາລ່ອງ ຕ້ອງຂ້າມເຮືອຕະຫຼອດເລີຍທຸກຄົນເລີຍ. ຊ່ວງນີ້ກໍຊ່ວງນ້ຳໃຫຍ່ແດ່. ລວງໂຕ ກະເຮັດໄປເບີດ ມັນກະເຮັດສັ່ງຜູ້ໄທເວີຍ ເຮັດເປີ້ມເລີຍຜູ້ໄທເວີຍ ເງິນຜູ້ໄທໝື່ນສອດກະເຮັດ ກະເຮັດເຕີ ກະຍິງຜູ້ໄທ ອຸນສອດອ່ອນ ຊຸດກີ ມັນນອນສອດນ້ອງຕະເບີດ ໃນເປີ້ມເລີຍລະອັນເວີຍ ໂຕໃຫຍ່ສອດ ເຈົ້າແຍ່ສອດອາຫຼວງ ໂທ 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 ໃຫ້ເປີດໝູ່ລາຍຍິງຜູ້ໄທໄວ້ເນີ. ເພື່ອຊິຮອດທາງບໍ່ແມ່ນງ່າຍທຸກຄົນເລີຍ ໂຄດລຳບາກເລີຍພີ່ນ້ອງ ເດີນທາງໝູ່ບ້ານນີ້ທຸກຄົນ ເຫັນບໍ່? ຕ້ອງຂ້າມເຊລະນອງຕະຫຼອດເລີຍ ເພາະວ່າເຂົາເຈົ້າເຮັດສະພານໄມ້ໄລ່ ປີນີ້ຈັກຊິໄດ້ເຮັດໄດ້ຫຼືບໍ່ພີ່ນ້ອງ ເພາະວ່ານ້ຳມັນກະບໍ່ຄ່ອຍລົງເລີຍທຸກຄົນ ນ້ຳຂຶ້ນຕະຫຼອດເລີຍ. ປົກກະຕິເຂົາເຈົ້າວ່າຊິເຮັດປີນີ້ແດ່ທຸກຄົນ ປີໜ້າອາດຊິບໍ່ມີແລ້ວສະພານໄມ້ໄລ່ຂ້າມເຊລະນອງ ໃນສາມໝູ່ບ້ານແກ້ງອາລ່ອງທຸກຄົນເອີຍ. ເລີຍໄນ ລອຍ ເລີຍໄນ ເພື່ອລອຍ ອັນໄນ. ຈູແນະເດີ. ອັນນີ້ກະຈະເປັນປ່າຊ້າໃນໝູ່ບ້ານຊາວບ້ານແກ້ງອາລ່ອງທຸກຄົນ ເພາະວ່າເຂົາເຈົ້າເສຍຊີວິດ ສ່ວນຫຼາຍເຂົາເຈົ້າໄປຖິ້ມຈຸດນີ້ແຫຼະພີ່ນ້ອງ ປ່າຊ້າຈຸດນີ້. ຮອດໝູ່ບ້ານແລ້ວທຸກຄົນເອີຍ. ໂອ້ຍ ໄລຍະການເດີນທາງມື້ນີ້ກໍລຳບາກແດ່ ຊ່ວງໜ້າຝົນ ໄດ້ຮັບຊົມປະເພນີທາງນີ້ທຸກຄົນ. ສະບາຍດີຈ້າ. ໂດຍ ສະບາຍດີ. ປາ ຫາກະຕື່ນນອນບໍ່ ຫຼືວ່າຈັ່ງໃດ? ບໍ່ສະບາຍ. ອໍ ເປັນໄຂ້ຈັກມື້ແລ້ວ? ດົນແລ້ວ. ດົນແລ້ວ. ອໍ ຂ້ອຍເຫັນຄລິບໃນຄລິບບ່າວແກ້ວເຄີຍໂຕເອີຍ ເຈົ້າເວົ້າວ່າຫຼຸດຄ່າດອງໃຫ້ບ່າວອຸດອນແມ່ນບໍ່? ຈະຫຼຸດອີ່ຫຼີບໍ່? ຫຼຸດເທົ່າໃດຈະຫຼຸດໃຫ້ນະ? ຮະ? 30. 30. ປົກກະຕິຄ່າດອງເຈົ້າ 50 ຖ້າບ່າວອຸດອນມັກກໍຄືເຈົ້າກໍຫຼຸດ 30. ໂອ້ ໃຈດີເນາະເຈົ້າເນາະ. ມາຢ້ຽມມາຢາມມື້ນີ້ກະເບິ່ງຄລິບບ່າວແກ້ວວິໄລເຄີຍໂຕເອີຍ ທຸກຄົນເອີຍ. ໄດ້ຍິນສາວໂທເວົ້າວ່າຖ້າອ້າຍເພິ່ນມັກກະຫຼຸດຄ່າດອງໃຫ້ເນາະ. ໃຈດີເດີທຸກຄົນ. ມາມື້ນີ້ໄດ້ພໍ້ທີ່ສາວໂທ ສາວໄທບໍ່ໄດ້ຢູ່ເຮືອນຢູ່ຊານ. ອັນນີ້ຄືຫ້ອງນອນເຈົ້າເນາະ ນີ້ເນາະ. ເມື່ອຄືນນີ້ມີຜູ້ບ່າວມາແຕ່ໃສມາຫຼິ້ນເຈົ້າ? ແຕ່ບ້ານໃດເຂົາເຈົ້າມາຫຼິ້ນ? ແມ່ນ ບ້ານທາງ. ບ້ານທາງ. ຫຍັງບ້ານທາງ? ບ້ານຊ້າງບໍ? ບ້ານຊ້າງ ທາງໄປບ້ານດອງພຸ້ນບໍ? ໂອ້ ບ້ານຊ້າງ ມັນແມ່ນບ້ານທາງ. ໂອ້ຍ ພີ່ນ້ອງເອີຍ ສາວໂທເວົ້າພາສາລາວບໍ່ຄ່ອຍເກັ່ງເດີທຸກຄົນ. ໝູ່ບ້ານນີ້ສັນຍານກະໄມ່ຄ່ອຍມີເດ້ພີ່ນ້ອງເອີຍ ບໍ່ຄ່ອຍດີເລີຍສັນຍານໝູ່ບ້ານນີ້. ບອມຕາກະຊິໄລຟ໌ສົດແດ່ ແຕ່ບໍ່ຄ່ອຍມີສັນຍານ ກະເລີຍມາຖາມຂ່າວໆເລື່ອງລາວສາວໂທ. ສາວໂທແອບຮັກອ້າຍເພິ່ນຫຼາຍ ບໍ່ວ່າຈະເປັນສາວໄທກະແອບຮັກ ພີ່ນ້ອງເອີຍ. ສົງສານສາວໄທ ສາວໄທບໍ່ມີເຂົ້າກິນຕອນນີ້ພີ່ນ້ອງເອີຍ ອອກຮຸກເຂົ້າໄຮ່. ສ່ວນສາວໂທກະບໍ່ສະບາຍອີກ ມື້ນີ້ກະເປັນໜ້າສົງສານເບິດ ຊາວລາວໝູ່ບ້ານແກ້ງອາລ່ອງ. ຜູ້ສາວໝູ່ບ້ານເຈົ້ານີ້ຫຼາຍໆຄົນເຂົາເຈົ້າກະໄປເຮັດວຽກເນາະ ໄປຮັບຈ້າງຢູ່ສະຫວັນບໍ່ ຫຼືວ່າຢູ່ວຽງ? ຢູ່ວຽງ. ຈັກຄົນໄປ? ເກົ້າຄົນ. ເກົ້າຄົນ. ເປັນຫຍັງນ້ອງຄືບໍ່ໄປນຳເຂົາ? ບໍ່ມີຄົນເຮັດວຽກຢູ່ເຮືອນ. ບໍ່ມີໃຜເຮັດວຽກຢູ່ເຮືອນ ກະເລີຍບໍ່ໄປ. ອໍ ທຸກຄົນເອີຍ ຫຼັງຈາກທີ່ໝູ່ຄູ່ຂອງນ້ອງໄປເຮັດວຽກ ສາວເພີກະໄປເນາະ. ເດືອນໜຶ່ງເທົ່າໃດເຂົາເຈົ້າໄດ້ເງິນເດືອນ? ເພິ່ນວ່າ 4 ລ້ານ. 4 ລ້ານກີບ. ອໍ 4 ລ້ານກີບ ເມືອເຮືອນເມືອຊານພໍດີເບິດ ຍັງເຫຼືອ 5 ແສນເນາະ. ຊື້ຂອງກິນມີຫຼາຍແນວທຸກຄົນເອີຍ. ເງິນບ້ານເຮົາມັນເຟີ້ ກະເລີຍເຄື່ອງຂອງມັນກະແພງເນາະ. ມາມື້ນີ້ນ້ອງກະບໍ່ສະບາຍເດີທຸກຄົນ ເຫັນແລ້ວກະເປັນໜ້າສົງສານນ້ອງຫຼາຍ. ມີຄົນຄຸຍແລ້ວບໍ່ອ້າຍມາຕອນນີ້? ຍັງບໍ່ມີຄືເກົ່າ ມີແຕ່ຄົນລົມ. ລົມກະບໍ່ມີ. ຄົນລົມກະບໍ່ມີ. ຄົນຈີບເດ້? ບໍ່ມີເບິດ. ອີຫຍັງທີ່ມີເບິດຕອນນີ້? ມີແຄ່ໃຈບໍ່? ຮະ? ອີຫຍັງສາວໂທນີ້ ຫົວຍິ້ມຕະຫຼອດເລີຍ. ບໍ່ ສາວໂທ ເຈົ້າວ່າຊິໄປຮູດເຂົ້າໄຮ່ບໍ່ ຈະໄດ້ບໍ່? ໄປຮູດຢູ່ບ້ານໃດ? ບ້ານສະວຶ. ບ້ານສະວຶ. ນ້ອງເຈົ້າເອົາຜົວຢູ່ພຸ້ນ? ເອື້ອຍ. ເອື້ອຍ ເຈົ້າເປັນນ້ອງ. ໂອ້ ຄ່າດອງເອື້ອຍເຈົ້າປະມານເທົ່າໃດນ້ອງ? ບໍ່ຮູ້ບໍ່? ຂ້ອຍໄດ້ຍິນອີ່ແມ່ເຈົ້າວ່າຄ່າດອງເອື້ອຍເຈົ້ານີ້ 3 ລ້ານກີບ. ດົນແລ້ວ. ດົນແລ້ວ. ອໍ ເພາະວ່ານ້ອງກະຊິເອົາ 30 ອີກ. ເອົາ ທຸກຄົນເອີຍ ສາວໂທກະຊິໄປຮູດເຂົ້າໄຮ່ຊ່ອຍເອື້ອຍຂອງເພິ່ນ. ເຈົ້າຊິໄປນຳຂ້ອຍ ຫຼືວ່າເຈົ້າຈະຂີ່ລົດເຈົ້າເອງ? ຮະ? ຂ້ອຍບໍ່ມີລົດ. ບໍ່ມີລົດ. ຈະໄປນຳຂ້ອຍບໍ່? ຂ້ອຍຈະຂຶ້ນໄປພຸ້ນ. ຈະໄປໄດ້ບໍ່ນຳຂ້ອຍ? ຈະບໍ່ໄດ້ຢ້ານບໍ່ຂ້ອຍບໍ່? ບໍ່ໄດ້ຢ້ານເລີຍ. ອໍ ພີ່ນ້ອງເອີຍ ຂ້ອຍລະຄິດວ່າເຈົ້າຢ້ານຂ້ອຍ. ແລ້ວນະ ບອມຕາກະຊິໄປຂຶ້ນບ້ານສະວຶ ພີ່ນ້ອງເອີຍ. ສາວໂທກະຊິໄປນຳ ສາວໂທກະໄປຊ່ອຍເອື້ອຍເພິ່ນ ໄປຮູດເຂົ້າໄຮ່. ບອມຕາກະໄປຢ້ຽມຢາມສາວອາວຽນ ສາວແຫວນ ສາວແມວ ຫຼາຍໆຄົນ ທີ່ບອມຕາກະບໍ່ໄດ້ໄປຢ້ຽມໄປຢາມ ຈັດໃຫ້ຕາມຄຳຂໍ FC ຫຼາຍໆຄົນ. ມື້ນີ້ໄປຢ້ຽມໄປຢາມ ແວະມາຫຼິ້ນນຳສາວໂທກັບສາວໄທ ແຕ່ບໍ່ໄດ້ເຫັນສາວໄທ ກະເລີຍເຫັນແຕ່ສາວໂທຜູ້ດຽວ ກະດີໃຈຫຼາຍພີ່ນ້ອງເອີຍ. ມາມື້ນີ້ກະຍັງງາມຄືເກົ່າເນາະ. ງາມອີ່ຫຼີເດ້ທຸກຄົນ ງາມແບບທຳມະຊາດເລີຍພີ່ນ້ອງ. ເຮືອນຊານບ້ານຊ່ອງນ້ອງປະມານສ່ຳນີ້ເດ້. ເວລາບອມຕາມາເຮືອນບໍ່ຊານ ສາວໂທກໍຕ້ອງບອກວ່າ ອ້າຍເອີຍ ກິນເຂົ້າກິນນ້ຳເດີຈຶ່ງໄປ ຢູ່ເຮືອນຂ້ອຍບໍ່ມີອາຫານ ມີແຕ່ໃຈຂ້ອຍນີ້ແຫຼະ. ງາມເນາະ ເຈົ້າແຕ່ງໂຕມື້ນີ້ເນາະ ເຈົ້ານຸ່ງເສື້ອສີຊົມພູງາມເດ້. ສະແດງວ່າມີຄົນໝັ້ນແລ້ວ ຄົນທີ່ມັກນຸ່ງເສື້ອສີຊົມພູນະ. ບໍ່ມີ. ບໍ່ມີບໍ່? ອໍ ຊື້ມາເທົ່າໃດ? 150,000. 150,000. ໄດ້ເງິນມາແຕ່ໃສຊື້ເສື້ອ? ໄປຮັບຈ້າງ. ໄປຮັບຈ້າງ. ວັນໜຶ່ງເທົ່າໃດເຂົາເຈົ້າຈ້າງນ້ອງ? ວັນລະແສນ. ວັນລະແສນ. ຈັກມື້ເຈົ້າໄປເຮັດງານເຂົານະ ຈຶ່ງເຈົ້າໄດ້ເສື້ອຜືນໜຶ່ງ? ກະໄປຕະຫຼອດກະມີ. ໄປຕະຫຼອດ. ໄດ້ຈັກລ້ານແລ້ວ? ຮະ? ເບິດຊື້ເຂົ້າກິນແລ້ວ. ເບິດຊື້ເຂົ້າກິນ. ເຮືອນນ້ອງຂາດເຂົ້າຕະຫຼອດບໍ່? ໂອ້ ອີ່ແມ່ນ້ອງໄປໃສມື້ນີ້? ໄປຮູດເຂົ້າ. ຮູດເຂົ້າ. ອີ່ພໍ່ເດ? ພໍ່ຢູ່ ຢູ່ໃສ? ຢູ່ດົງ ຢູ່ຕະລາງ. ຢູ່ຕະລາງ. ອໍ ຂ້ອຍລະຄິດວ່າຢູ່ກະແຕ. ໄດ້ເຂົ້າຫຼາຍເນາະປີນີ້ເນາະ. ບໍ່ຫຼາຍບໍ່ງາມເນາະ. ອໍ ພີ່ນ້ອງເອີຍ ກໍເລີຍໃຫ້ອີ່ແມ່ຜູ້ດຽວໄປຮູດ. ບໍ່ ອີ່ແມ່ກໍໄປຮູດເຂົ້າຢູ່ບ້ານສະບຶຄືກັນ. ອໍ ໄປຮູດເຂົ້າບ້ານສະບຶ ກໍຄືເຈົ້າກໍຄືໄປນຳອີ່ແມ່. ອໍ ຂ້ອຍລະຄິດວ່າໄປຮູດເຂົ້າເຈົ້າເອງ. ເຂົ້າເຈົ້າເບິດແລ້ວ. ໄດ້ຈັກສອບນ້ອງ? ປະມານຫ້າຫົກສອບ. ຫ້າຫົກສອບ. ໂອ້ຍ ພີ່ນ້ອງເອີຍ ຊິກິນກໍບໍ່ກຸ້ມເນາະ. ບ້ານເຮົາບໍ່ໄດ້ເຮັດນາບໍ່? ບໍ່ມີລົດໄຖກໍເລີຍບໍ່ໄດ້ເຮັດ. ນາເຈົ້າມີຢູ່? ມີ ແຕ່ບໍ່ມີລົດໄຖ. ຖ້າມີຜູ້ບ່າວຊື້ໃຫ້ລົດໄຖຄືເອົາໄປເລີຍ. ອໍ ບໍ່ໄດ້ຊ່ອຍພໍ່ແມ່ເຮັດນາເນາະ. ເຮັດໄຮ່ມັນກໍເມື່ອຍຫຼາຍທຸກຄົນເອີຍ. ນ້ອງບໍ່ມີລົດໄຖ ເຮັດນາ ນາມີຢູ່ເນາະ? ມີ. ອໍ ແຕ່ກີ້ນ້ອງກໍເຮັດບໍ່ນາບໍ່? ເຮັດ ຖ້າມີເງິນຈ້າງເອົາ. ອໍ ແພງບໍ່ນ້ອງ ເຂົາເຈົ້າ ເຈົ້າເອົາບໍ່ເວລາເຂົາຈ້າງ? ວ່າກໍໄຮ່ໜຶ່ງ. ໄຮ່ໜຶ່ງ? ໄຮ່ໜຶ່ງ 150,000. ໄຮ່ໜຶ່ງ 150,000. ປະໂທ້ ພີ່ນ້ອງເອີຍ ຈັກໄຮ່ ໄຮ່ເຈົ້າ ນາເຈົ້າ? ແປດ. ແປດ. ໂອ້ ເກົ້າ ເກົ້າພຸ້ນ ພີ່ນ້ອງເອີຍ ມັນກໍຕົກລ້ານແຫຼະເນາະ. ເພາະວ່ານ້ອງກໍບໍ່ມີເງິນບໍ່ມີຄຳ ມີແຕ່ຜູ້ຍິງຢູ່ເຮືອນຢູ່ຊານທຸກຄົນເອີຍ ກໍເລີຍຫາເງິນຫາຄຳບໍ່ເປັນ. ສາວໂທຄົນງາມ ສາວໄທຄົນງາມ ສາວໄທຄົນໂກ ສາວໂທຄົນງາມ ບ້ານແກ້ງອາລ່ອງ ໝູ່ຄູ່ສາວໂທສາວໄທຢູ່ນີ້ລະພີ່ນ້ອງ ນອນນຳກັນຈຸດນີ້ເນາະ. ແມ່ນ. ຜ້າຫົ່ມຜູ້ສາວປະມານສ່ຳນີ້ທຸກຄົນ ໄປເມື່ອໃດກໍເຫັນຜ້າຫົ່ມຜູ້ສາວຢູ່ຈຸດນີ້ຕະຫຼອດເລີຍ ບໍ່ໄດ້ຊັກຈັກເທື່ອເລີຍ. ສ່ວນຫຼາຍນີ້ຜູ້ບ່າວໄປຫຼິ້ນໄປແອ່ນນີ້ ຜູ້ບ່າວຕ້ອງຂຶ້ນຢູ່ຈຸດນີ້ເນາະ ບາງຄົນກໍມີມັດໄປນຳ. ໂອ້ຍ ມັດຫຼາຍເດີທຸກຄົນເອີຍ ໝູ່ບ້ານນ້ອງນີ້ ເວລາຍາມລະດູໜາວນີ້ ໂອ້ຍ ສຸດຍອດທຸກຄົນເອີຍ ກັດຜູ້ສາວນີ້ ເພາະວ່າຜູ້ບ່າວມາແຕ່ບ້ານອື່ນຍ່າງເອົາ ບາງຄົນກໍຍ່າງເດ້ທຸກຄົນ ມາຫຼິ້ນຜູ້ສາວຈຸດນີ້ເດ້. ອັນນີ້ຄືປະເພນີບ້ານເຮົາເນາະ ຕ້ອງຢູ່ເຮືອນຢູ່ຊານ ລົມຢູ່ຕະຫຼາງບໍ່ໄດ້ເດ້ທຸກຄົນ ມີແຕ່ລົມຢູ່ເຮືອນເດີ. ມີຫຍັງອັນນ່າ ແອມ ເຄື່ອງສຽງບໍ່? ໂອ້ ເວລາຜູ້ບ່າວມາເປີດເລີຍ ຟ້ອນເລີຍບໍ່? ເຮົາກໍຢູ່ຜູ້ດຽວເປີດເອົາ. ອໍ ເວລາເຈົ້າເຫງົາໆເປີດສຽງເພງ. ຂ້ອຍເລີຍຄິດວ່າເວລາຜູ້ບ່າວມາເປີດສຽງເພງເລີຍ. ບໍ່ແມ່ນ. ສະແດງວ່ານ້ອງປະໂທລະສັບຢູ່ຫັ້ນສັນຍານແຮງບໍ່ຈຸດນັ້ນບໍ່? ໂອ້ ທຸກຄົນເອີຍ ແປກເລີຍທຸກຄົນ ເຮືອນນ້ອງມີຈຸດດຽວສັນຍານແຮງ ແຕ່ຈຸດນີ້ສັນຍານບໍ່ຄ່ອຍແຮງເລີຍພີ່ນ້ອງ. ອ້າວ ຕອນນີ້ແຕ່ງໂຕຊິໄປແຂກເນາະ ໄປຮູດເຂົ້າໄຮ່ ໄປຊ່ອຍເອື້ອຍເພິ່ນບ້ານສະບຶທຸກຄົນເອີຍ. ບ້ານເຮົານີ້ຍັງບໍ່ທັນເອົາຜົວ ກໍຄືເອື້ອຍເອົາຜົວ ຄືໄປຊ່ອຍເອື້ອຍເດ້. ປ້າ ກະປອກກະແປ້ງຫຼາຍເລີຍທຸກຄົນ ເຫັນບໍ່? ສຳພໍງາມເດີທຸກຄົນເອີຍ ສາວໂທເດີ ບໍ່ແມ່ນເລື່ອງງ່າຍໆເດີທຸກຄົນ. ໂອ້ຍ ອໍ ຊິໄປນອນເລີຍບໍ່? ໄປນອນ. ອໍ ເວລາໄປນອນກໍຄືເຈົ້າກຽມເບິດ ກະແປ້ງເຈົ້າເອົາໄປເບິດເລີຍ. ອໍ ທຸກຄົນເອີຍ ສູດສາວລາວຊົນເຜົ່າບຣູມັງກອງ ເວລາໄປພຸ້ນກໍຄືແຕ່ງໂຕໃຫ້ຜູ້ບ່າວເຫັນງາມໆເດ້ ໃຫ້ຜູ້ບ່າວມາຫຼິ້ນມາແອ່ນກາງຄືນເນາະ. ສຸດຍອດ ສຸດຍອດ. ບັດທາກະແປ້ງບໍ່ ຈະໄປພຸ້ນ ທາແລ້ວແມ ໃຫ້ມັນງາມ. ພໍດີແລ້ວນະ ພໍດີແລ້ວ. ຜົມກໍບໍ່ຢາກຫວີ. ໂອ້ຍ ຜົມກໍບໍ່ຢາກຫວີ ໄປແບບນີ້ແຫຼະທຸກຄົນ. ອັນນີ້ມັນຫຍັງນີ້ນະ? ລົດຫຍັງນີ້? ອັນນີ້ ໃຫ້ຫຸ່ນດີ ໃຫ້ຫຸ່ນດີ. ໂອ້ ກິນແລ້ວຫຸ່ນດີບໍ່? ເຈັບທ້ອງ. ໂອ້ ພີ່ນ້ອງເອີຍ. ໂອ້ ແມ່ນຫຍັງເນຍ? ອັນນີ້ຄືສະເໜ່ ສະເໜ່ຜູ້ບ່າວມັກບໍ່? ບໍ່ແມ່ນ. ຫຍັງນີ້ນະ? ນັ້ນ ເອົາເຕຍມິນດູດັງ. ໂອ້ ພີ່ນ້ອງ ຂອງດີເດີທຸກຄົນ. ເຕຍມິນ ມີຂອງດີໃຫ້ຜູ້ບ່າວມັກ. ອັນນີ້ກໍຄືເງິນ ເຫັນບໍ່? ເງິນຜູ້ບ່າວໃຫ້ ແຕ່ 5,000 ກີບ ຜູ້ບ່າວໃຫ້ຄືນນີ້ບໍ່? ບໍ່ ເງິນນະ. ຫຼາຍເນາະ ເຈົ້າໃສ່ຈຳພໍງາມເນາະ. ໂອ້ ອັນນີ້ແມ່ນລົດຄວາມຫຼໍ່ຄວາມສວຍຈາກປະເທດຍີ່ປຸ່ນ. ຈຳພໍງາມເລີຍທຸກຄົນ ສາວໂທເດ້. ງາມແບບບ້ານໆ ສາວລາວເຂດນີ້. ເຈົ້າຖື ບໍ່ໄດ້ຊື້ເຄື່ອງຂອງບໍ່ ຈະໄປພຸ້ນ? ຖື. ຖືຈັກອັນ? ບໍ່ຫຼາຍນະ. ຈັກມື້ຈະໄປນອນຢູ່ພຸ້ນ? ບໍ່ຮູ້ຄືກັນ. ຖ້າແລ້ວກໍກັບມາບ້ານແກ້ງອາລ່ອງ ຖ້າບໍ່ແລ້ວກໍນອນໄປເລີຍ. ໄດ້ຜົວທາງນັ້ນເລີຍເນາະ. ຢູ່ບໍ່ໄດ້ ບ້ານນັ້ນບໍ່ມີສັນຍານ. ບໍ່ມີສັນຍານ. ເອົ້າ ເຮືອນເອື້ອຍເຈົ້າມີສັນຍານໄດ໋ ຂຶ້ນໄປໜ້ອຍໜຶ່ງກໍມີສັນຍານໄດ໋. ໂທລະສັບຂ້ອຍບໍ່ມີ. ບໍ່ມີບໍ່? ອໍ ເອົາ ໃຫ້ນ້ອງແຕ່ງໂຕກ່ອນທຸກຄົນເອີຍ. ນ້ອງກໍຊິຂຶ້ນໄປໝູ່ບ້ານສະບຶ ໝູ່ບ້ານສະຫວາວຽນ. ເອື້ອຍຂອງນ້ອງກໍຄືເອົາຜົວທາງນັ້ນເດ້ ເລີຍນ້ອງກໍໄປຊ່ອຍເອື້ອຍຂູດເຂົ້າໄຮ່. ຊ່ວງນີ້ກໍຊາວລາວບາງຄົນກໍຂູດເຂົ້າໄຮ່ ຍັງບໍ່ທັນໄດ້ແລ້ວ ໃຫ້ທັນເວລາເນາະ ເພາະວ່າຝົນກໍຊິຕົກ ໃນໜ້າໜາວບ້ານເຮົາຝົນຕົກຕະຫຼອດທຸກຄົນ ເຮັດໄຮ່ຢູ່ພູເດ້. ແຕ່ງຕົວ ແຕ່ງຕົວຕະນາຍຕາເຈົ້າ ຕາເຈົ້າໂອນນາ. ງາມເດີທຸກຄົນ ໃສ່ລະເບົາໄປນຳ ລະເບົາບໍ່ແມ່ນເຈົ້າເອີ້ນບໍ່? ລະເບົາ ລະເບົາ. ເວີຍ ຈົວະເຄື່ອງວ່າ. ອ້າວ ເພິ່ນວ່າຫາເຄື່ອງຂອງກ່ອນຊິໄປ. ເອົາ ຕອນນີ້ສາວໂທຊິກຽມເຄື່ອງຂອງ ຊິໄປຫາຜູ້ບ່າວເດີທຸກຄົນ ເອົາຜົວແລ້ວ ໄປຫາຜູ້ບ່າວທາງບ້ານສະບຶ ເຫັນບໍ່? ຫາຜູ້ບ່າວບ້ານສະບຶ. ໂຫດເຂົ້າໄຮ່ໄປພ້ອມ ແລ້ວກໍໄປຈອບເບິ່ງຜູ້ບ່າວບ້ານສະບຶອີກ ບ້ານແກ້ງອາລ່ອງບໍ່ມີຜູ້ບ່າວມາຫຼິ້ນມາແອ່ນເລີຍ ເພິ່ນວ່າ. ເອົາ ເອົາ ໄປ ໄປ ພີ່ນ້ອງເອີຍ. ເອົາ ແລ້ວເນາະ ແຕ່ງໂຕມື້ນີ້ເນາະ. ອັນນີ້ມັນຫຍັງ ກະເປົາເງິນບໍ່? ກະເປົາເງິນ. ອໍ ກະເປົາເງິນກໍຖືໄປນຳ. ເບິ່ງກະເປົາເງິນເຈົ້າເທົ່າໃດ? ບໍ່ມີນະ ເງິນນະ ໂອ້ ມີແຕ່ສີສັກ. ຫຼາຍເດີທຸກຄົນ ກະເປົາເງິນຜູ້ສາວເດີ. ບໍ່ມີນະ ນີ້ ມີແຕ່ໃສ່ສາກ ມີແຕ່ໃສ່ສາກ. ໂທລະສັບນ້ອງກະຊິເອົາໄປເລີຍເນາະ. ການປະຢູ່ເຮືອນຢູ່ຊານຫຍັງ ເຂົາເຈົ້າຂຶ້ນຫຼັກບໍ່? ລາວບໍ່ໄດ້ຂຶ້ນຫຼັກ ແຕ່ວ່າຊິສາກ. ອໍ ຊິສາກໂທລະສັບ. ແມ່ນ ເງິນໄດ້ເຈົ້າໄປຫຍັງເງິນນະ? ຈະຊື້ໃຫ້ຜູ້ບ່າວເບຍ? ບໍ່ ໄປເຮັດຫຍັງ? ຢາກຊື້ສະບູ? ຢ້ານເຂົາລັກ. ຢ້ານເຂົາລັກປະຢູ່ເຮືອນ. ນ້ອງກໍບໍ່ໄດ້ລັກ ຢ້ານຄົນໃນບ້ານ ຄົນອື່ນເນາະ. ອໍ ອັນນີ້ມັນກະເປົາເງິນເຈົ້າ. ເວລາໄປແຂກໄປເຂົ້າເມືອງ ຄືຕ້ອງນ້ອງຖືກະເປົານີ້ໄປນຳ. ງາມເນາະກະເປົາເຈົ້າເນາະ. ເອີຍ ກະເປົາອັນນີ້ເລັກໆ ປະເລີຍ. ໂອ້ ເງິນຫຼາຍເດີທຸກຄົນ. ເຫຼືອຫຼາຍແທ້ເນາະ. ກະເປົາສາວໂທຄົນງາມ ພີ່ນ້ອງເອີຍ. ນ້ອງໃສ່ສາກໄປເບິ່ງ ໃສ່ສາກເຕັມເນາະກະເປົາເຈົ້າ. ເອົາ ຈັ່ງໃດບອມຕາກະຊິປິດໄວ້ສ່ຳນີ້ກ່ອນເດີທຸກຄົນເອີຍ. ນ້ອງກະຊິຂຶ້ນໄປບ້ານສະບຶ ໄປຊ່ອຍເອື້ອຍເພິ່ນໄປຫຸດເຂົ້າໄຮ່ ອີ່ແມ່ກະໄປກ່ອນເນາະ. ສ່ວນເຈົ້າໄປນຳອີ່ແມ່ເຈົ້າ. ນີ້ພີ່ນ້ອງ ບອມຕາກະຊິໄປບ້ານສະບຶຄືກັນທຸກຄົນເອີຍ. ເພາະວ່າບອມຕາກະໄປຢ້ຽມໄປຢາມສາວອາວຽນ. ຄລິບນີ້ບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມແຕ່ຕົ້ນຈົນຈົບ. ບອມຕາໄປຊ່ວງນີ້ກໍບໍ່ຄ່ອຍມີລົດແລ້ວທຸກຄົນເອີຍ, ແປງລົດກໍຍັງບໍ່ຄ່ອຍດີ ຕິດໜີ້ທາງຮ້ານແດ່. ບອມຕາກໍສູ້ໆເພື່ອ FC ແຕ່ລະຄົນກໍບໍ່ມີ FC ບອມຕາກໍບໍ່ມີກຳລັງໃຈເລີຍ. ບອມຕາກໍຕ້ອງສູ້ແບບນີ້ທຸກຄົນເອີຍ, ຢາກໄດ້ຄລິບແຕ່ລະຄລິບໃຫ້ FC ໄດ້ຮັບຊົມ ປະເພນີບ້ານເຮົາ ຫຼືວ່າວິຖີຊີວິດຊາວລາວບ້ານເຮົາ ກໍແບບນີ້ລະທຸກຄົນເອີຍ. ຄລິບໜ້າພົບພໍ້ກັນໃໝ່, ຂໍກ່າວຄຳວ່າສະບາຍດີຄັບ ບ້ານສວນ, ບາຍບາຍ.